ສະບາຍດີ ສະບາຍດີສູ່ຜູ້ສູ່ຄົນ. ມື້ນີ້ກໍພໍ້ກັບບ່າວອ້າຍຄືເກົ່າແຫຼະທຸກຄົນເອີຍ. ມື້ນີ້ບ່າວອ້າຍຊິໄປຮັບເຄື່ອງທຸກຄົນເອີຍ. ດຽວນີ້ອ້າຍວິນ ວິນລຽມຝາກເຄື່ອງມາໃຫ້ທຸກຄົນເອີຍ. ເຮົາໄດ້ເຄື່ອງຈາກອ້າຍວິນທຸກຄົນເອີຍ. ດຽວເຮົາຊິໄປເອົາຢູ່ສາຂາອະນຸສິດທຸກຄົນເອີຍ. ເພິ່ນຝາກມາຢູ່ເມືອງນາກະຈາມແລ້ວທຸກຄົນເອີຍ. ເຮົາຕ້ອງໄດ້ເຂົ້າໄປຢູ່ເມືອງ. ຈັກຊິເປັນຫຍັງທຸກຄົນເອີຍ. ດຽວລຸ້ນໄປນຳກັນທຸກຄົນເອີຍ. ມື້ນັ້ນກະເບິ່ງໄລຟ໌ສົດນຳເພິ່ນທຸກຄົນເອີຍ. ແລ້ວກະເຫັນເພິ່ນແຈກເຄື່ອງທຸກຄົນເອີຍ. ແລ້ວເຮົາກະໄດ້ເຄື່ອງທຸກຄົນ. ເພິ່ນຝາກເຄື່ອງມາໃຫ້ທຸກຄົນເອີຍ. ດີໃຈແຮງທຸກຄົນເອີຍ. ອ້າຍວິນຝາກເຄື່ອງມາໃຫ້. ດຽວໄປເບິ່ງເດີທຸກຄົນວ່າມັນຊິເປັນຫຍັງເພິ່ນຝາກມາໃຫ້ນະ. ໄປທຸກຄົນ. ນີ້ເຮົາກະຂີ່ລົດຈັກເຂົ້າໄປເອົາທຸກຄົນເອີຍ. ນີ້ ທາງກະຈັກຊິເປັນຈັ່ງໃດທຸກຄົນເອີຍ ເພາະວ່າຝົນຕົກຫວ່າງມື້ຄືນນີ້ ຈັກມັນຊິເປັນຕົມບໍ່ ຈັກມັນຊິເປັນຈັ່ງໃດທຸກຄົນເອີຍ. ໄປທຸກຄົນ ເຈີກັນໃນເມືອງພຸ້ນລະ. ກຳລັງເດີນທາງທຸກຄົນເອີຍ. ດຽວເຮົາຊິໄປແຫຼະ ທາງກໍຢາກຍາກທຸກຄົນເອີຍ ກະຕົມກະມີຢູ່ທຸກຄົນເອີຍ. ມັນຫາກບໍ່ຫຼາຍເລີຍ ເພາະວ່າມັນແດດເດ້ທຸກຄົນ. ໄປ. ຝົນແຮງຮະທຸກຄົນ ຖ້ວມເບິດທຸກຄົນເລີຍ ນາກໍໄດ້. ບັນຍາກາດລອບໆ ທຸກຄົນເອີຍ ມີແຕ່ປ່າທຸກຄົນເອີຍ. ເດີນທາງແລ້ວທຸກຄົນເອີຍ ຮອດໃນເມືອງແລ້ວທຸກຄົນເອີຍ ທາງສະບາຍເດ້. ໄປທຸກຄົນເອີຍ. ທຸກຄົນ ໄກ່ຕີໄປເດ້. ຮອດເມືອງແລ້ວທຸກຄົນ ນີ້ກໍໄດ້ ນີ້ເຮົາກໍມາຮອດເມືອງນາກະຈາແລ້ວທຸກຄົນ. ໄດ໋ທຸກຄົນເອີຍ ທາງຍາກເດ້. ນີ້ເຮົາກໍມາຮອດຮ້ານຕຸຈານແລ້ວທຸກຄົນເອີຍ ທາງສະບາຍທຸກຄົນເອີຍ ເປັນທາງຍາງນະ. ບາດນີ້ກໍເຮົາກໍໄດ້ມຸ່ງໜ້າໄປເອົາເຄື່ອງເລີຍທຸກຄົນເອີຍ. ນີ້ບັນຍາກາດໃນເມືອງທຸກຄົນເອີຍ ມີແຕ່ຫ້ອງລາຫ້ອງການທຸກຄົນເອີຍ. ນີ້ທຸກຄົນ ນີ້ເຮົາກໍຮອດສາຂາອະນຸສິດລະ. ນີ້ທຸກຄົນ ຕອນນີ້ເຮົາມາຮອດສາຂາອະນຸສິດແລ້ວທຸກຄົນເອີຍ. ນີ້ທຸກຄົນ ນີ້ເຮົາມາ ນີ້ມາຮອດສາຂາແລ້ວທຸກຄົນເອີຍ ແລ້ວກະມາເອົາເຄື່ອງອ້າຍວິນຝາກມາໃຫ້ທຸກຄົນເອີຍ. ອ້າຍວິນຝາກເຄື່ອງຫຍັງເນາະມາໃຫ້ທຸກຄົນນະ. ນີ້ ນີ້ທຸກຄົນ ດຽວເຮົາຊິໄປແກະເບິ່ງກັນເດີທຸກຄົນເອີຍ. ນີ້ ນີ້ທຸກຄົນ. ໄດ້ເຄື່ອງແລ້ວເດີອ້າຍວິນ ນີ້ ຂອບໃຈອ້າຍວິນຫຼາຍໆ ທີ່ຝາກເຄື່ອງມາໃຫ້ເດີ. ນັ້ນ ບໍ່ຮູ້ວ່າອ້າຍວິນຝາກເຄື່ອງຫຍັງມາໃຫ້ ດຽວເຮົາຊິໄປແກະເບິ່ງທຸກຄົນເອີຍ ແກະເບິ່ງວ່າອ້າຍວິນລາວຝາກຫຍັງມາໃຫ້ທຸກຄົນເອີຍ. ກ່ອງໃຫຍ່ເລີຍທຸກຄົນເອີຍ ບໍ່ຮູ້ວ່າຊິເປັນຫຍັງເພິ່ນຝາກມາໃຫ້ນະ. ນີ້ ນີ້ ຂອບໃຈວິນຫຼາຍໆ. ນີ້ກະເຮົາໄດ້ຮັບເຄື່ອງຈາກອ້າຍວິນເປັນທີ່ຮຽບຮ້ອຍທຸກຄົນເອີຍ. ເພິ່ນໄດ້ຝາກລົງມາສາຂາໃຫ້ທຸກຄົນເອີຍ ແລ້ວເຮົາກໍມາເອົາເຄື່ອງ. ບໍ່ຮູ້ວ່າເປັນຫຍັງທຸກຄົນເອີຍ ດຽວເຮົາຍັງຄ່ອຍກັບເມືອແລ້ວກໍມາແກະຢູ່ເຮືອນໄປເລີຍທຸກຄົນເອີຍ. ໄດ້ເຄື່ອງແລ້ວກໍເດີນທາງແລ້ວທຸກຄົນ ດຽວໄປຕະຫຼາດທຸກຄົນເອີຍ ໄປເລາະຫາຊື້ປາທູທຸກຄົນເອີຍ ຊື້ປາທູຢູ່ໃນຕະຫຼາດກ່ອນເລີຍເມືອ ຫາຊື້ແນວຢູ່ແນວກິນເລີຍທຸກຄົນເອີຍ ເຂົ້າມາໃນເມືອງລະ. ມານີ້ຄຸ້ມຄ່າ ມາເອົາເຄື່ອງໂດຍສະເພາະທຸກຄົນເອີຍ ມີປອກມີປາທຸກຄົນເອີຍ. ປາທູທຸກຄົນເອີຍ ຊື້ປາທູມາໄວ້ທຸກຄົນເອີຍ ປາທູນະ 3 ໂລທຸກຄົນເອີຍ ແລ້ວກະມີນົມທຸກຄົນເອີຍ ອັນນີ້ກະກ່ອງນົມ ອັນນີ້ກະເຄື່ອງອ້າຍວິນຝາກມາໃຫ້ທຸກຄົນເອີຍ. ດຽວຊິມາແກະເບິ່ງເຄື່ອງອ້າຍວິນນີ້ ວ່າອ້າຍລາວຝາກຫຍັງມາໃຫ້ທຸກຄົນເອີຍ. ໄປທຸກຄົນ ກັບບ້ານບາດນີ້. ກຳລັງເດີນທາງກັບທຸກຄົນເອີຍ ຫຼັງຈາກເຮົາເອົາເຄື່ອງອ້າຍວິນຝາກມາແລ້ວກະຫາຊື້ ຊື້ແນວຢູ່ແນວກິນຕະຫຼາດ ແລ້ວກະກັບບ້ານທຸກຄົນເອີຍ. ກັບເມືອແລ້ວຄ່ອຍແກະເບິ່ງກ່ອງອ້າຍວິນຝາກໄວ້ທຸກຄົນເອີຍ ວ່າອ້າຍເພິ່ນຝາກຫຍັງມາໃຫ້ເຮົານະ. ເຄື່ອງກະເຕັມລົດ ເຄື່ອງຂອງກະເຕັມລົດທຸກຄົນເອີຍ. ໄປທຸກຄົນ ວ່າໄປເຈີແຕ່ຢູ່ເຮືອນພຸ້ນແຫຼະທຸກຄົນເອີຍ.ເອີ ທຸກຄົນ ມື້ນີ້ເຮົາກະມາແກະກ່ອງອ້າຍວິນທຸກຄົນເອີຍ ເພິ່ນຝາກມາໃຫ້ທຸກຄົນ. ນີ້ ເພິ່ນຝາກພັດສະດຸມາໃຫ້ທຸກຄົນເອີຍ. ດຽວຊິມາແກະເບິ່ງທຸກຄົນວ່າມັນຊິເປັນຫຍັງນະ. ນີ້ທຸກຄົນ ມື້ນີ້ເຮົາກະຊິມາແກະກ່ອງອ້າຍວິນຝາກມາໃຫ້ທຸກຄົນ. ນີ້ ບໍ່ຮູ້ວ່າອ້າຍເພິ່ນຝາກຫຍັງໃຫ້ທຸກຄົນ. ດຽວເຮົາຊິມາລອງແກະເບິ່ງວ່າມັນຊິເປັນຫຍັງ. ນີ້ທຸກຄົນນະ ເດ້ທຸກຄົນ ມີຫວ່າງຄູນລຸນໂສ້ທຸກຄົນເອີຍ. ນີ້ ເຫັນບໍ່? ເຫັນບໍ່ທຸກຄົນ? ດຽວເຮົາຊິມາລອງລຸ້ນດຽວທຸກຄົນເອີຍ. ນີ້ທຸກຄົນ ເພິ່ນເວົ້າວ່າ ຂູດໄດ້ໃຫ້ເລີຍທຸກຄົນເອີຍ. ນີ້ ໂຊກດີບໍ່ເນາະ? ລຸ້ນເດີທຸກຄົນເອີຍ. ຫາກເຫັນສົ້ນມັນ ຫາກເຫັນສົ້ນ ຫາກເຫັນສົ້ນ. ບໍ່ໄດ້ຊ້ຳ ໂຊກດີຄັ້ງຕໍ່ໄປ. ບໍ່ໄດ້ທຸກຄົນເອີຍ. ຂ້າງໃນທຸກຄົນເອີຍ ເຂົາອ່ານວ່າເປັນຫຍັງອັນນີ້ນະ? ນີ້ທຸກຄົນ. ເປັນຊອງນີ້ທຸກຄົນເອີຍນະ. ບໍ່ໄດ້ຊະທຸກຄົນເອີຍ. ນີ້ ແລ້ວກະຂອບໃຈວິນຫຼາຍໆທີ່ເພິ່ນຝາກມາໃຫ້ທຸກຄົນເດີ. ນີ້ ບໍ່ໄດ້ຊະທຸກຄົນເອີຍ ກະບໍ່ເປັນຫຍັງທຸກຄົນເອີຍ. ອັນນີ້ກະອ້າຍເພິ່ນຝາກມາໃຫ້ທຸກຄົນເອີຍ ກະຂອບໃຈເພິ່ນຫຼາຍໆ ກະໃຫ້ອ້າຍເພິ່ນຢູ່ດີມີແຮງທຸກຄົນເອີຍ ແລ້ວກະຫາເງິນຫາຄຳໄດ້ທຸກຄົນເອີຍ.